ອໍ ໂຕ ໂທ້ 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 ເບິ່ງ ປານຄະນະໃໝ່ ວິຖີຊີວິດ ພີ່ນ້ອງເອີຍ ບ້ານນອກບ້ານນາ ຊາວໄຮ່ຊາວນາເຮົາ. ນີ້ ຕ້ອງໄດ້ປານຄະນາ ຕ້ອງມີສຽມຈົກແຫຼະເນາະ. ນີ້ ບໍ່ ມັນສູງກໍບໍ່ປານ. ເອົາ ອໍ ໂຕ ໂທ້ ໂທ້ ໂທ້. ໂອ້ ພີ່ນ້ອງ ຂໍອະນຸຍາດເດີເນາະ ບໍ່ແມ່ນຫວ່ານເຂົ້າຖິ້ມເດ້ພີ່ນ້ອງ ຫວ່ານກ້າເນາະ ຫວ່ານກ້າ ແລ້ວກະເອົາໄວ້ຫຼົກໄປດຳນັ້ນແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດພີ່ນ້ອງເອີຍ ມາພໍ້ກັນອີກຄືເກົ່າຄືເດີມເດີພີ່ນ້ອງເດີ. ໄປອັບເດດເບິ່ງຫົວໜ້າຈ້ອຍປັ່ນຄັນນາກ່ອນ ປັ່ນເປັນຢູ່ບໍ່? ຄືວ່ານາເພິ່ນກະຂາດແລ້ວພີ່ນ້ອງ ຄັນນາເພິ່ນ. ປັ່ນຄັນນາແລ້ວບໍ່? ຮະ? ເພິ່ນຊອກໄມ້ປັ່ນຄັນນາຂາດພຸ້ນ. ເອີຍ ນາເພິ່ນເດ້ ຂາດມັນກໍກວ້າງອີ່ພໍເປັນວາພຸ້ນ. ເພິ່ນຊອກໄວ້ ຊອກໄວ້ ບໍ່ຊອກກໍໄດ້ອັນນີ້ຢູ່ດອກເນາະ ເຕີບໜຶ່ງຢູ່ດອກ. ເອົາ ຈັ່ງໃດພີ່ນ້ອງເອີຍ ໂດຍທັກທາຍສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະພີ່ນ້ອງເນາະ. ມາ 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 ມາເບິ່ງນຳກັນບາດນີ້ ທາງພໍ່ກຳລັງຍົກປັ່ນຄັນນາຢູ່. ຂາດບໍ່ໂຕນີ້ກໍໄດ້? ໂອ້ໂຕ ເບິ່ງ ປານຄະນະໃໝ່ ວິຖີຊີວິດ ພີ່ນ້ອງເອີຍ ບ້ານນອກບ້ານນາ ຊາວໄຮ່ຊາວນາເຮົາ. ນີ້ ຕ້ອງໄດ້ປັ່ນຄະນາ ຕ້ອງມີສຽມຈົກແຫຼະເນາະ. ທາງນາບໍ່ສົງກໍດຳແລ້ວວ່າ ມື້ອື່ນຊິຂຶ້ນໄປຊ່ອຍເພິ່ນຢູ່ ມື້ອື່ນນ້ອງຈ້ອຍກໍຊິໄປ ພີ່ນ້ອງເອີຍ ຫາຊິຂຶ້ນໄປຊ່ອຍບໍ່ສົງຢູ່ມື້ອື່ນ. ຊິຂຶ້ນໄປເບິ່ງບັນຍາກາດທາງພຸ້ນດຳນາ ພີ່ນ້ອງເອີຍ. ນີ້ ບໍ່ ມັນສູງກໍບໍ່ປານກໍເຫັນເນາະ ແຖມບໍ່ນ້ອງຈ້ອຍ ຍັງຂາດບໍ່? ໄຮ່ນານ້ອງເທມີແຕ່ໄຮ່ນາບໍ່ພຽງນະບໍ່ເນາະ ໄຮ່ພຽງໄຮ່ບໍ່ພຽງ ພີ່ນ້ອງເອີຍ. ໄຮ່ນີ້ມັນກໍງຽບ ມັນບໍ່ພຽງເດ້ ເຫັນບໍ່ ປານຄັນອັນນີ້ນະ. ຄື ເຮັດຜັກຫຼາຍ ບໍ່ແມ່ນນາເຮົາ ເພິ່ນວ່າ ເຈົ້າຊ້ອມໄວ້ໂລດ ໄຮ່ນາເຈົ້ານະ ຄັນວ່າແນວນັ້ນແຫຼະ ຊ້ອມໄວ້ກ່ອນ. ອີ່ພໍ່ວ່າຂາດເປັນແມັດປາຍແມ່ນບໍ່? 3 ວາ 3 ແມັດເນາະ ບໍ່ແມ່ນນ້ອງຈ້ອຍ ວາລະແມັດ. ຮະ? ຄັນລະ 6 ແມັດ. ບໍ່ໂຕ ເວົ້າງ່າຍໆຄືມຶງຕາຍໂລດຈ້ອຍ ຕຽມໂລດ ພີ່ນ້ອງເອີຍເນາະ. ໂອ້ໂຕ ເພາະວ່າແລ້ວຄັນນາມັນໃໝ່ນະພໍ່ເນາະ ມັນບໍ່ຢູ່ເນາະ ນ້ຳມາ ມັນຢາກເຈື່ອນໄປເບິດແລ້ວໃດ໋ ພີ່ນ້ອງເອີຍ. ນ້ອງຫຼ້າຄິດວ່າຂາດໂຕສາຍຮອງນັ້ນ ໂຕສາຍຮອງມັນຢູ່ເດ້ ເບິ່ງຊົງຊິ ມັນຊິຂາດບັດຢູ່ ພີ່ນ້ອງເອີຍ. ໂຕມັນ ນ້ອງຫຼ້າຄິດວ່າຊິບໍ່ຂາດ ບັດຂາດ ອີ່ພໍ່ວ່າ. ເອົາ ຊ້ອມໄວ້ ຊ້ອມໄວ້ ພີ່ນ້ອງເອີຍເນາະ. ຄືຢູ່ດຽວນີ້. ໂທ້ ແຖວນີ້ຍັງບໍ່ມີໃຜດຳນາພີ່ນ້ອງ ແຖວນີ້ເນາະ ໃຜກໍຫາກະຕົກກ້າ ຫວ່ານກ້າ ນີ້ ບັນຍາກາດຍັງໂລ່ງໆຢູ່. ຄັນເຈົ້າຢາກໃຫ້ຄັນມັນງາມ ມັນກໍດຽວສັບຕົວນີ້ກ່ອນ ສັບໄປຫຼິ້ນແຖວເຮັດຕີນຄັນນາກ່ອນ ມັນບໍ່ງາມ ເຮັດຕີນຄັນນາບໍ່ເປັນ. ນາເພິ່ນກໍບໍ່ໄດ້ເຮັດຫຼາຍປີເຕີບເນາະພໍ່ ແນວນີ້ແຫຼະເນາະ ໄດ້ປານໃໝ່ເບິດຄັນນາ. ຕົວໃດ ຕົວພຸ້ນບໍ່? ເຂົ້າຫົວເດ້ເນາະ ຄັນບັກໃຫຍ່ໆ ເລິກຂາດພຶດພີ່ນ້ອງເອີຍ. ນີ້ນ້ອງຈ້ອຍລາວບໍ່ເຮັດຕີນຄັນນາຄືແບບນີ້ ຄືລາວບໍ່ເປັນເດ້. ຂຸດຈອກໆໆໆ ໄດ້ແຈມັນແລ້ວກໍສັບງ່າຍຂຶ້ນ ງ່າຍຂຶ້ນ ກໍງາມ. ນ້ອງຈ້ອຍລາວຂຸດຖົມແລ້ວນີ້. ບໍ່ມີໃຜໃສ່ກວບໃສ່ໝວກເລີຍ ໃສ່ໝວກເລີຍພີ່ນ້ອງເອີຍເນາະ ແຕ່ລະຄົນ. ໂອ້ ຫົວເຫຼັກ ຫົວເຫຼືອມອາມາດນະ ຫົວເຫຼັກ. ມັນຈະເຕັກສົ່ງຂາສັ້ນເລີຍພຸ້ນນະ. ຫົວເຫຼັກ. ຫົວເຫຼັກວ່າຈົ່ມຮ້ອນແດດເດ້ບາດ. ເອົາ ມາເບິ່ງທາງພໍ່ສົມກ່ອນພີ່ນ້ອງເອີຍ. ມື້ອື່ນ ມື້ອື່ນພີ່ນ້ອງເອີຍ ຈັ່ງໃດກໍໄປພໍ້ກັນເນາະ ຢູ່ນາບ່າວຊົງ. ຖ້າວ່າຊິໄດ້ຖ່າຍຄລິບເດ້ພີ່ນ້ອງ ຢ້ານໂທລະສັບແບັດເບິດກໍ ຈັ່ງໃດກໍໃຫ້ໄດ້ຖ່າຍແນ່ນອນພີ່ນ້ອງເອີຍ. ລອເບິ່ງບັນຍາກາດດຳໄຮ່ດຳນາເນາະ. ເຂົ້າຫຍັງໂຕນີ້ ບໍ່ສົງ? ເຂົ້າຊີໂນ 8 ແມ່ນບໍ່? ຊີໂນ 8 ໂອ້ ເຂົ້າຊີໂນອີກເນາະ. ໂຕໃດເຂົ້າສະຫວັນ ເຂົ້າຊີໂນ ພີ່ນ້ອງເອີຍເນາະ. ນີ້ເມັດມັນ ງົວກໍງົວແທ້ເນາະ ຜູກເຝົ້າໂລດພີ່ນ້ອງເອີຍ. ມັນບໍ່ໄດ້ກິນຕິເມັດເຂົ້າເນາະງົວ. ງົວຊິກິນເມັດເຂົ້າ. ຢ່າວ່າມຸດກິນ ມຸດກິນຄືໝູ ເອົາອີກແລ້ວເນາະ. ຄັນໝູແລ້ວບໍ່ເຫຼືອແລ້ວ ແຕ່ດຸດກິນແລ້ວ. ໄປເບິດກໍເບິດອີ່ຫຼີນະ. ແລ້ວກໍດຳ ດຳແລ້ວກໍກ່ຽວ ເພື່ອຈະໄດ້ກິນເຂົ້າກັນເນາະ. ພວກງ່າຍ ຫັກຢາມັນ ເຂົ້ານ້ຳພີ່ນ້ອງເອີຍ. ເຮົາກິນບໍ່ໄດ້ເບື່ອ ບໍ່ມີເບື່ອເຂົ້າ ກິນແຕ່ນ້ອຍກໍບໍ່ເຫັນຊິເບື່ອເນາະ ຢາກຕະຫຼອດ. ຄັນກິນໝີ່ແບບຄູ່ມື້ຄູ່ມື້ນີ້ເບື່ອແລ້ວ ບໍ່ຢາກແລ້ວເດ້. ຄັນເຂົ້ານີ້ກິນແຕ່ນ້ອຍ ຈົນໃຫຍ່ຍັງບໍ່ເຫັນຊິເບື່ອ ຢາກຕະຫຼອດ. ມັນເກີດມາຄູ່ກັບມັນເດ້. ຫຍັງ? ອີພໍ່ບໍ່? ອີພໍ່ປະລົດຈັກ. ນັ້ນ ລົງໄປພາເດ້ລາວຫະ. ງົວໃຫ້ ຫ້ອຍມາແລ້ວລົງໄປພາ. ລາວຊິຖາມວ່າເຈົ້າເດ້ບໍ່ໄດ້ພາບໍ່ລາວ? ບໍ່ໄດ້ຍ່າງຂ້ອຍ ເນາະ ເຈົ້າລະພາເນາະ. ໄດ້ ໄດ້ ກິ້ງເກືອກແມ່ບາດໃຫ້ມັນເບັດເຂົ້າຖົມ ໃຫ້ດິນຖົມເບັດເຂົ້ານີ້ກິ້ງແມ່. ໄປພັນພົດໄມ້ໜຶ່ງຈ້ອຍມາແກ່. ມັນບໍ່ຈ້ອຍ ຕັດພົດໄມ້ມາແກ່. ເຮັດໄດ້ຊະ ກິ້ງເອົາບໍ່? ມີໄຟຂາດອີກ. ແມ່ນບໍ່ລະໄຟຂາດ ມີບົດຖົງຄັບບໍ່? ໂອ້ຍ ສູດນ້ອງຈ້ອຍບໍ່ນັ້ນ ຂ້ອຍບໍ່ເຄີຍເຫັນບໍ່. ກ້ອນບ່ອນດຽວ ຂາດມັນກໍກ້ອນບ່ອນດຽວ. ພໍຢູ່ບໍ່ເຂົ້າເຮົາປະມານ? ພໍຢູ່. ເອົາມາຈັກສອບ ສາມເດ້ເນາະ ສອບລະຕາພີ່ນ້ອງເອີຍ. ຫວ່ານຜົງກໍມັນບໍ່ຢາກຄ່ອຍອອກນະ. ເວົ້າບໍ່ໄດ້ ເທື່ອຝົນເປັນໃຈຫວ່ານແຊ່ລົງມາ ໂອ້ໂທ້ ແຮງເນາະ. ອອກຄູ່ເບັດໄດ້ແຫຼະ ຄັນຝົນເປັນໃຈໃຫ້. ຫວ່ານຜົງນີ້ມັນຢາກຕາຍນຳພີ່ນ້ອງ ເພາະວ່າມັນແດດ ໂຕອອກໂຕບໍ່ອອກແລ້ວ. ຫວ່ານຄັກໄດ້ ຄຸນເຮັດຈຸ່ມໆກັນຢູ່ໄດ້. ຫຍັງເດ້ ຂະໜາດດຳນາແລ້ວບໍ່? ນັກວ່າໄປເອົາ ເຮີ້ຍ ຈະເຮັດໄອ້ຕິວບໍ່ລະ? ໄອ້ຕິວບໍ່? ລຳບາລາ ຫຼື ໃບຊາລະລາ ໃບ 50. ຫຍັງຈ້ອຍ? ແອ່ນນຳຂ້ອຍບໍ່? ລາວແອ່ນກໍຂຶ້ນລົດໄຖ ນັ່ງຊຶ້ງຜູ້ດຽວຢູ່. ເນາະ ບໍ່ຖີ່ໃຫ້ມັນຮູ້ໄປ ວ່າຊ່ວງວ່າ. ແມ່ນວ່າຖີ່ຫຼາຍກໍດີເດ້ ຖີ່ຫຼາຍກໍບໍ່ງາມອີກ. ຂຸດແລ້ວຍັງບໍ່ທັນໄຖພີ່ນ້ອງເອີຍ ພຸ້ນແຫຼະເນາະ ເຮັດຮົ້ວເຮັດຫຍັງແລ້ວ ເບິດອີ່ຫຼີໄດ໋ ສາມສອບອະ ເບິດແທ້ແຫຼະ ໄຮ່ລະສອບເນາະ ໄຮ່ລະສອບ ເຫັນຢູ່ຕານ້ອຍໆກໍເບິດສອບແຫຼະ ວ່າຊິຖີ່ໂລດ ເຜື່ອມັນຕາຍ. ໂຮຍໃສ່ ໂຮຍໃສ່ໂລດ. ວ່າສ່ຳນີ້ກໍບໍ່ຖືວ່າຫວ່ານແລ້ວເດ້ຫົວໜ້າເອີຍ. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ ລົດນ້ອງຈ້ອຍກໍມາພີ່ນ້ອງເອີຍ ນີ້ ມາເບິດສອງຄັນ ຄັນໜຶ່ງແກ່ເຂົ້າ ຄັນໜຶ່ງແກ່ພັນໄຖພີ່ນ້ອງເອີຍ ໂຕໄຖໂຕຄາດ ຕໍ່ໄປ ໂອເຄ ສຳລັບຄລິບນີ້ກໍໄດ້ ຖ້າວ່າຜິດພາດປະການໃດ ຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງແມ່ໆ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ມາເບິ່ງວິຖີຊີວິດເນາະ ບ້ານນອກບ້ານນາເຮົາພີ່ນ້ອງເອີຍ ການເຮັດໄຮ່ເຮັດນາເນາະ ກໍບໍ່ທຳມະດາ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ເພື່ອຊິໄດ້ເຂົ້າແຕ່ລະເມັດມາກໍໄດ້ເນາະ ເຮົາຕ້ອງສູ້ອົດທົນພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຊິຂໍໂຕໄປກ່ອນພີ່ນ້ອງ. ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລ້ວກໍເບິດສູ່ຄູ່ສູ່ຄົນພີ່ນ້ອງເນາະ ແລ້ວກໍນ້ອງຖ້ວຍທອງນຳພີ່ນ້ອງ ຄົນທີ່ສຳຄັນທີ່ເຫງົາໆໃນຊ່ວງນີ້ພີ່ນ້ອງເອີຍ ລາວກໍໄດ້ມີບັນຫາເນາະ ກັບທາງເມຍເພິ່ນນັ້ນແຫຼະ ລາວກໍໄດ້ ນ້ອງຖ້ວຍທອງກໍໄດ້ ຍັງ ນ້ອງເພິ່ນກໍຍັງເຫງົາພີ່ນ້ອງເນາະ ບໍ່ຕິລະ ບໍ່ຕິເພິ່ນ ບໍ່ຕິໂຕລະ ພີ່ນ້ອງເອີຍເນາະ ມັນເປັນມາແລ້ວ ໃຜຊິຢູ່ສົດຊື່ນຍິ້ມໄດ້ພີ່ນ້ອງເອີຍ ຍິ້ມບໍ່ໄດ້ບໍ່ໄດ້ ນ້ອງເພິ່ນກໍໄດ້ ໜ້າສົງສານນ້ອງເພິ່ນຢູ່ພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍຊິຂໍໂຕໄປກ່ອນພີ່ນ້ອງເນາະ ໂດຍ ສະບາຍດີພີ່ນ້ອງ ບາຍບາຍ.